ສາທຸ ສາທຸ ຮຽນເຊີນຈະເລີນພອນເດີເນາະ. ອັນນີ້ກະແມ່ຂາວສົມເພິ່ນກຳລັງກໍ່ສ້າງຫ້ອງນ້ຳເນາະ ຂາດປັດຈຸປັດໄຈຢູ່ ມຸງຫຼັງຄາ. ຜູ້ໃດຢາກມີສ່ວນຮ່ວມແຫ່ງບຸນກະມາຊ່ວຍເພິ່ນເດີເນາະ ຜູ້ລະເລັກລະໜ້ອຍ ເພິ່ນຢາກມຸງຫຼັງຄາ. ດຽວນີ້ເພິ່ນກະເບິດງົບໄປແລ້ວ 5,400,500 ບາດເນາະ. ຕອນນີ້ກະເບິດ ວ່າຊິຊະເບິດງົບລະ ວ່າກະເຊີນ ມື້ນີ້ເນາະ ວັນທີ 17 ເດືອນ 9 2025 ເນາະ ຄູບາກໍຂໍປ່າວປະກາດບຸນຍາລາສີໃຫ້ແກ່ພະອາຈານຄຳມະນີ ສຸວັນນະສີເນາະ ຮ່ວມສົມທົບທຶນສ້າງຫ້ອງນ້ຳແກ່ແມ່ຂາວສົມເນາະ ຈຳນວນປັດຈຸປັດໄຈຢູ່ 100 ດອນເນາະ ຫຼືວ່າປະມານ 2 ລ້ານກີບເນາະ. ເພິ່ນກະໂອນມາ 4 ລ້ານເນາະ ມອບໃຫ້ສ້າງເທພື້ນສາລາແດ່. ເທພື້ນສາລາກະ 100 ດອນເນາະ ຫຼືວ່າປະມານ 2 ລ້ານກີບເນາະ. ອັນນີ້ຂ້ານ້ອຍກະໄດ້ແບ່ງມາໃຫ້ອາຈານເພິ່ນ ເພື່ອຮ່ວມສົມທົບທຶນກໍ່ສ້າງເທພື້ນສາລາໂຮງທຳເນາະ 2 ລ້ານກີບ. ແລະ ພະອາຈານເພິ່ນກໍໄດ້ຮັບເປັນທີ່ຮຽບຮ້ອຍແລ້ວ ພ້ອມທັງໃຫ້ພອນເນາະ. ອະນຸໂມທະນາສາທຸບຸນເດີ ສາທຸ. ໃຫ້ທີ່ພັກ ຂໍ ຊັບເຫຼົ່ານີ້ໃຫ້ເປັນຊັບພາຍນອກ ໃຫ້ເປັນຊັບພາຍໃນ ໃຫ້ຈະເລີນງອກງາມໃນພະທຳຄຳສອນຂອງພະສາສະດາ ມີສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊ ໃຫ້ເກົ້າສິດໂຍມຕາບນານເທົ່ານານດ້ວຍເທີ້ນ. ສາທຸ ອັນຕໍ່ໄປຮັບພອນ ອີກສ່ວນໜຶ່ງໃຫ້ກັບພະເດຊະນາຍົມ ຖວາຍພະໂພທາ ສ່ວນບຸນນຳ ຂອງພະພິຈາລະນາຫາເລີຍ. Sabbarogavinimutto sabbasantāpavajjito sabbaveramatikkanto nibbuto ca tuvaṃ bhava. Sabbītiyo vivajjantu sabbarogo vinassatu mā te bhavatvantarāyo sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti āyu vaṇṇo sukhaṃ balaṃ. Dhammo ca ayaṃ nidassito petāna pūjā ca katā uḷārā balañca bhikkhūnamanuppadinnaṃ tumhehi puññaṃ pasutaṃ anappakanti. Yathā paccayaṃ.